ມີຄົນລາວຈຳພວກໜຶ່ງນະ ມາຄອມເມັນ ໂອ້ ບໍ່ພໍໃຈແຮງ ມາເວົ້າໃຫ້ປະເທດລາວ ດູຖູກປະເທດລາວ ມາຫາກິນໃນຊື່ຄຳວ່າລາວ ມາຫຍັງ ມາປົກປ້ອງແກັງສະແກມເມີ. ອັນນີ້ປົກປ້ອງເດ້ນີ້ ເຂົ້າຂ່າຍປົກປ້ອງເດ້ນີ້. ບໍ່ຮູ້ວ່າໂຕຂອງເຂົານີ້ຮູ້ຢູ່ບໍ່ວ່າຕົວເອງປົກປ້ອງແກັງສະແກມເມີ ແຕ່ວ່າມັນອາດຊິບໍ່ໄດ້ແມ່ນໂດຍຕົງ ແຕ່ວ່າທາງອ້ອມພີ່ນ້ອງ. ເພາະວ່າຫຍັງ? ພາຍໃຕ້ການນຳລະບອບນີ້ ມີຈີນເທົາເຂົ້າມາຢູ່ໃນປະເທດນີ້ ນີ້ກະຢ່າມັນ. ອ້າປາກເຫັນລີ້ນໄກ່ແລ້ວ. ລະບອບນີ້ເປັນລະບອບທີ່ຂ້ອຍສັດທາແຮງ ຂ້ອຍຍັງປົກປ້ອງສຸດຫົວສຸດຕີນເລີຍ ປົກປ້ອງສຸດຂີດໄປເລີຍ ບໍ່ສົນຜິດຖືກ ບໍ່ສົນວ່າຈີນນີ້ຊິເຂົ້າມາເຮັດກັບຄົນລາວແນວໃດ ລູກຫຼານຄົນລາວຊິເດືອດຮ້ອນຫຼືບໍ່ ຊິມີອິດທິພົນເໜືອກວ່າຄົນລາວ ເສດຖະກິດລາວຫຼືບໍ່ ບໍ່ສົນ ຂ້ອຍປົກປ້ອງຢ່າງດຽວ ຂ້ອຍຮັກຊາດ. ຮັກຊາດ ຫຼື ຮັກອະຄະຕິຕົວເອງ ຫຼືວ່າຮັກຄະຕິຕົວເອງ ຫຼືວ່າຮັກຕົວເອງ ຕົວເອງສັດທາລະບອບການປົກຄອງແບບນີ້. ລອງເອົາໄປຄິດເບິ່ງວ່າສະຫຼຸບຮັກຊາດບໍ່? ຖ້າຮັກຊາດຕ້ອງຮັກຄົນລາວ ຕ້ອງຮັກຜົນປະໂຫຍດຂອງຄົນລາວ ຕ້ອງປົກປ້ອງຄົນລາວ ນີ້ແຜ່ນດິນລາວເນີ້ຍ ໃຫ້ຕ່າງຊາດເຂົ້າມາມີອິດທິພົນເໜືອທາງດ້ານເສດຖະກິດນີ້ ແລ້ວກໍມາປົກປ້ອງແບບນີ້ ຮັກຊາດຕິ? ຮັກຊາດແລ້ວບໍ່ນີ້? ແລ້ວກໍມາປົກປ້ອງຈີນເທົາຢູ່ຈັ່ງຊີ້ນີ້ ຄິດຖືກແລ້ວບໍ່? ປົກປ້ອງຈີນເທົາຢູ່ນີ້ວ່າຮັກຊາດແລ້ວບໍ່ນີ້? ລະບອບການປົກຄອງນັ້ນສັດທານະ ບໍ່ຜິດ ບໍ່ໄດ້ຜິດ ບໍ່ໄດ້ຜິດ. ແຕ່ວ່າຄົນທີ່ຢູ່ໃນລະບອບນີ້ ນັກການເມືອງບາງກຸ່ມບາງຄົນມັນຢູ່ໃນລະບອບນີ້ນີ້ ໃນເມື່ອວ່າກົດໝາຍມັນຈັດການບໍ່ໄດ້ນີ້ ເຮົາກໍຕ້ອງວິຈານໃຫ້ມັນດີຂຶ້ນຕົວະ ມັນຈັ່ງແມ່ນ. ຄິດແນວໃດ ບໍ່ຢາກວິຈານ ຢາກໃຫ້ປົກປ້ອງໄວ້ ເຈົ້າປົກປ້ອງກຸ່ມຄົນກຸ່ມໜຶ່ງທີ່ສໍ້ລາດບັງຫຼວງ ທີ່ມີຜົນປະໂຫຍດກັບພວກຈີນເທົາເຫຼົ່ານີ້ນີ້ ແລ້ວພວກເຈົ້າກໍປົກປ້ອງພວກເຂົາ ແລ້ວພວກເຂົາກໍອອກຈາກຕຳແໜ່ງໄປນັ່ງກິນ ດຽວເຂົາກໍໃຫ້ລູກເຂົາຂຶ້ນມາ ພວກເຈົ້າກໍມາປົກປ້ອງອີກ ເຂົາກໍໄປນັ່ງສະບາຍເຕີຍເວີຍ ນອນຕີດາກພຸ້ນ ຢູ່ໃນຫ້ອງເຂົາພຸ້ນ ຫ້ອງແອເຂົາພຸ້ນ. ແຕ່ວ່າໂຕຂອງພວກເຈົ້ານະ ເງິນເດືອນພໍກິນລະບໍ່ ມາປົກປ້ອງເຂົານີ້ ມາຫວງອຳນາດແທນເຂົານີ້ ເງິນເດືອນນະພໍກິນລະບໍ່ນະ? ຖະໜົນນະໃຊ້ດີລະບໍ່ ມາປົກປ້ອງ ມາຫວງອຳນາດແທນເຂົານີ້ນະ? ລູກຫຼານນະໄດ້ມີໂອກາດໄດ້ບັນຈຸ ໄດ້ເຂົ້າເປັນພະນັກງານທະຫານຕຳຫຼວດລະບໍ່ ທີ່ຕາມທີ່ຕ້ອງການນະ? ເບິດເງິນໄປເທົ່າໃດແລ້ວ? ນີ້ເອີ້ນວ່າຄວາມຄິດງ່າຍ. ຄວາມຄິດດີກັບຄວາມຄິດງ່າຍນີ້ມັນເປັນເສັ້ນບາງໆກັ້ນຢູ່. ບາງຄົນມາບອກມາດູຖູກປະເທດ ມາເວົ້າຄວາມເສື່ອມເສຍໃຫ້ປະເທດ. ເຮົາຕ້ອງປົກປ້ອງຈີນເທົາໄວ້ ມັນຈັ່ງຊິບໍ່ໃຫ້ເສື່ອມເສຍ ແຕ່ວ່າໃຫ້ມັນເນົ່າເໝັນ. ມັນຕ້ອງແລກສອງຢ່າງເທົ່ານັ້ນແຫຼະເນາະ ຊິເກັບງຳໄວ້ ຫຼື ຊິເປີດໂປ່ງ ມີສອງຢ່າງໃຫ້ເລືອກ ມີເທົ່ານັ້ນແຫຼະ. ຄວາມຄິດດີກັບຄວາມຄິດງ່າຍນີ້ຕ້ອງແຍກໃຫ້ອອກ. ມັນມີເສັ້ນບາງໆກັ້ນຢູ່ ມັນລັກສະນະຄືກັນ. ການຮັກຊາດເປັນຄວາມຄິດດີແມ່ນບໍ່? ດີ ແຕ່ວ່າຕ້ອງມີສະຕິປັນຍາພ້ອມ. ຄົນມີສະຕິປັນຍາທີ່ເລິກເທົ່ານັ້ນ ຈຶ່ງຊິມອງອອກວ່າອັນໃດຄິດດີ ອັນໃດຄິດງ່າຍ ອັນໃດຮັກຊາດ ຫຼື ບໍ່ຮັກຊາດ.